ສະບາຍດີທຸກຄົນ ມື້ນີ້ທັກທາຍທຸກທ່ານໃນວັນທີ 5 ທຸກຄົນ. ມັນແມ່ນຫຍັງເຂົ້າຕານີ້? ເອົາ ບໍ່ແມ່ນຫຍັງ ເບິ່ງກ້ອງແລ້ວມັນຄືອັນນັ້ນເຂົ້າຕາຊື່ໆ. ມື້ນີ້ທັກທາຍເປັນວັນທີ 5 ທຸກຄົນ ເດືອນ 1 2026 ເນາະ. ເບິ່ງ ອັບເດດເບິ່ງການສັນຈອນຢູ່ໃນນະຄອນຫຼວງວຽງຈັນເຮົາ. ຕອນນີ້ເຮົາຈະໄປທາງເຂດຊັງຈຽງພຸ້ນແຫຼະ. ຊິພາທຸກທ່ານເບິ່ງການສັນຈອນໃນມື້ນີ້ຈະເປັນຈັ່ງໃດ. ມື້ນີ້ເປັນວັນຈັນເນາະ ວັນຈັນວັນທີ 5 ມື້ນີ້ນະ. ພໍດີໄຟຂຽວທາງໜ້າ ໄປຈອດໜ້ອຍໜຶ່ງເນາະ. ຈອດໄຟແດງໄດ້ຖ້າໜ້ອຍດຽວ ບໍ່ໄດ້ຖ້າດົນ ດີຫຼາຍ. ໂອ້ ນີ້ລົດເຂົາເຈົ້າແກ່ເຫຼັກໄປເຮັດງານບໍ່? ມຸ່ງໜ້າໄປທາງໜອງພະຍາຕານມີໄຊ ຕານມີໄຊ ທາງນັ້ນພຸ້ນແຫຼະ ຫຼວງຊຳເກດ ຊອດອອກເຂດຊັງຈຽງ. ລົດກໍບໍ່ໄດ້ຕິດຫຼາຍເນາະ. ມື້ກີ້ນີ້ເຮົາມາ ຕອນເຮົາມາຫັ້ນ ເຮົາບັນທຶກໄວ້ຢູ່ ກໍຖືວ່າຫຼາຍຢູ່ເດ້ ມື້ກີ້ຕິດ. ມັນໄປເວັດລະ ລົດບັນທຸກໄປເວັດລະ ກໍບໍ່ຫຼາຍ. ໂອ້ ນຳລົດຄັນນີ້ນີ້ ໂອ້ ນີ້ລົດແມ່ນຫຍັງ? ລົດຈັກໄຟຟ້າ ສູງດີເນາະ. ທີສອງ. ໂອ້ ລົດຕິດຫຼາຍ ລົດຕິດໄຟແດງຫຼາຍໆເລີຍ. ໂອ້ ທາງນັ້ນລົດຕິດເວີຍ. ເມື່ອກີ້ເຮົາມາກໍຕິດທາງນັ້ນ. ນີ້ຕອນກັບບາດນີ້ ອັນນີ້ເຂດບ້ານຕັນມີໄຊ. ເຮົາຈະກາຍຕະຫຼາດລາວສຳພັນລົງໄປ ແລ້ວລ້ຽວເຂົ້າໄປທາງສັນຈຽງ. ຕານວິໄສ ແລ້ວຕໍ່ໃສ່ໜອງພະຍາເນາະ ສອງພະຍາ ແລ້ວຊຳເກດ. ເຮົາຈະໄປທາງຊຳເກດ ແລ້ວລ້ຽວເຂົ້າໄປທາງດົງນາໂສກ. ເຂົາເຈົ້າອະນາໄມທາງ. ແຖວນີ້ບ້ານໜອງພະຍາ ເຂົ້າໄປນີ້ເຂົ້າໄປດົງຊຽງດີ ໂຄ້ງນີ້ບົນລົດຮອນໄດສີຟ້າອອກມາ ເຂົ້າໄປດົງຊຽງດີ ເຂົ້າໄປໃນດົງຊຽງດີ. ໂອ້ ຕະຫຼາດນີ້ເຂົາເຈົ້າຍັງບໍ່ຍ້າຍໄປພຸ້ນເນາະ ຍັງຂາຍຢູ່ນີ້. ແຖວທາງໜ້າເຮົານີ້ເປັນຕະຫຼາດອັນລາວສຳພັນເນາະ ເຂດບ້ານຊຳເກດແລ້ວ. ໂອ້ ລົດຫຼາຍ. ເຈົ້າແກ່ດຽວລົດເພ. ບ່ອນທາງໜ້ານີ້ເປັນຕະຫຼາດລາວສຳພັນ ບ້ານຊຳເກດ ທຸກຄົນ ເຂດໂຕນີ້. ລ້ຽວເຂົ້າໄປທາງໜ້າ ເຂດຕະຫຼາດລາວສຳພັນໂຕນັ້ນ. ນີ້ຕະຫຼາດລາວສຳພັນຢູ່ໃນຮະ ຝາກເຄື່ອງຝາກຂອງມາຝາກຢູ່ນີ້ແຫຼະ. ຜູ້ໃດຈະຝາກເຄື່ອງໄປນຳລົດບັນທຸກເຂົ້າໄປໃນນີ້. ໂອ້ ລົດຕາມກັນຢູ່. ແດນຂ້າງໜ້ານີ້. ໂອ້ ນີ້ເຂົາເຈົ້າເຮັດໃໝ່. ແຖວນີ້ຮ້ານຂາຍລົດຂາຍລາງຫຼາຍ. ຕົວນີ້ຍັງເປັນໜອງຢູ່ ຕົວນີ້ກວ້າງຢູ່ຕົວນີ້. ຮ້ານເຝີຕົວນີ້ແຊບເລີຍທຸກຄົນ ຕົວນີ້ນະ ເຮົາເຄີຍມາກິນເທື່ອໜຶ່ງລະ. ນີ້ຕົວນີ້ນະ ເພິ່ນມີເຝີ ມີເຂົ້າປຽກ ມີລາບຊີ້ນ ມີຫຍັງຕ່າງໆນີ້ ແຊບຢູ່ ເຄີຍມາກິນລະ. 30-40 ພັນກີບນັ້ນແຫຼະ ເຝີຖ້ວຍໜຶ່ງ. ເຮົາເຫັນອັນນ່າ ໂຊຊຽວເນາະ ເພິ່ນລົງ ໂອ້ ບໍ່ທັນລະ ຈອດໄຟແດງ 70 ປາຍວິນາທີ. ໂອ້ ຍັງມີຕັກໆຢູ່. ອອກໃນອັນມາທາງໃນເປັນບ້ານນາຊ້ຽວ ນາຊ້ຽວເນາະ ດົງຊຽງດີເຂົ້າໄປ. ອ້າຍນ້ອງຊົນເຜົ່າມົ້ງເຮົາຢູ່ຫຼາຍເດ້ ໃນວຽງຈັນ ເພິ່ນມາຢູ່ໃນ. ດິນຕົວນີ້ນີ້ກໍກວ້າງນີ້ ເຂົາເຈົ້າເຮັດສາງລົດສາງຫຍັງ ເຂົາເຈົ້າສາງເຄື່ອງ ອ້ອມສັງກະສີຢູ່ນີ້. ນີ້ໄປຊື້ ຂີ່ອອກໄປຊື້ກ່ອນ. ໂອ້ ນີ້ຍັງມີເຮືອນຢູ່ນີ້ ນີ້ ເຮືອນໄມ້ຊົງລາວເດີມ. ແຄ່ນີ້ໄປແລ້ວເຮົາເວົ້າ ນີ້ເປັນໜອງຢູ່ນີ້. ແຖວນີ້ນີ້ ສອງຂ້າງທາງນີ້ເລີ່ມຖົມດິນຖົມດອນຂຶ້ນມາໝົດແລ້ວແຖວນີ້. ນີ້ເປັນໜອງກວ້າງຢູ່ນີ້ເນາະ ແຕ່ວ່າທາງນີ້ນີ້ມີຄົນມາຖົມມາເຮັດແລ້ວເດ້. ມັນຕັດຫຍ້າຕັດຫຍັງໃໝ່ເດນີ້. ມາ ເຈົ້າລ້ຽງງົວລ້ຽງຄວາຍຢູ່ແບບນີ້. ແຖວນີ້ຄົນເລີ່ມມາຢູ່ຫຼາຍລະ ງາມລະ ເສັ້ນທາງສາຍນີ້ ທຸກຄົນຕັດອະນາໄມເດ້. ເຈົ້າຖົມໃໝ່ ຖົມດິນຖົມດອນ. ສ່ວນຫຼາຍຄືນັກລົງທຶນຄົນຈີນມາຢູ່ສ່ວນຫຼາຍ. ເບື້ອງນັ້ນແມ່ນເບິດ ຮ້ານຈີນ ເປີດໃໝ່ຕົວນີ້ ໃຫຍ່ເດ້ຕົວນີ້ ສູນການຄ້າອີຫຼຽນ ຍາວຮອດພີ້. ນີ້ກໍເຮັດໃໝ່ນີ້ ໂຄ້ງຂຶ້ນນີ້. ນີ້ວົງວຽນເດ້ນີ້ ເພິ່ນໃສ່ໄຟແລ້ວ ສະຖານແບບນີ້ ຫຼາຍຄັນແລ່ນຊື່. ສ່ວນຫຼາຍນີ້ແລ່ນຊື່ມາແຕ່ທາງເບື້ອງມາ ຕານວິໄສພຸ້ນມາ ລັດຊື່ເລີຍ. ອັນນີ້ງາມແລ້ວ ນີ້ເພິ່ນອະນາໄມລະທາງນີ້ ຄູ່ກາງທາງນີ້ນະ ເພິ່ນຕັດຫຍ້າຕັດຫຍັງງາມລະ. ທຸກຄົນ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາທຸກຄົນ. ອັບເດດພາຊົມການສັນຈອນມາມື້ນີ້ກໍຈະປະມານນີ້ແຫຼະ ໃຫ້ທຸກຄົນໄດ້ເບິ່ງໄດ້ຊົມ. ອັບເດດໄປເລື້ອຍໆເນາະ. ມື້ນີ້ເປັນວັນຈັນ ລົດກໍຄ່ອນຂ້າງວ່າຢາກຫຼາຍເດ້ ສັນຈອນຢູ່ຕາມທ້ອງຖະໜົນ. ເພິ່ນອະນາໄມງາມເດີ ອັນນີ້ຕົ້ນ ຕອນນັ້ນ ໂອ້ ຫຍ້າຖ້ວມ ເພິ່ນກຳລັງຕັດຢູ່ ເຮົາຜ່ານມາເຫັນຕັດສາມຄົນເນາະ ສາມຍ່ານ. ນີ້ທາງໜ້ານີ້ກໍຄົນໜຶ່ງຕັດຢູ່ນີ້ ອັນນີ້ຕັດຢູ່ອະນາໄມນີ້ ນີ້ ບັດນີ້ເພິ່ນຕັດອະນາໄມ ທາງງາມແລ້ວບໍ່ອະນາໄມນີ້ກໍເປັນທາງຂີ້ຮ້າຍເນາະ. ທາງຂີ້ຮ້າຍເຮົາອະນາໄມມັນກໍງາມ ທາງງາມອະນາໄມມັນແຮ່ງງາມອີກ. ເຖິງວ່າທາງມັນບໍ່ດີ ແຕ່ເຮົາອະນາໄມ ມັນກໍເປັນເອກະລັກແບບບົ່ງບອກເຖິງຄວາມສະອາດເນາະ ເປັນນັ້ນ. ຍົກຕົວຢ່າງວ່າຊຸມຊົນໜຶ່ງຊີ້ນະ ທາງບໍ່ດີຢູ່ ແຕ່ວ່າແຖວນັ້ນສະອາດເທົ່າທີ່ເຮົາອະນາໄມໄດ້. ຍົກຕົວຢ່າງວ່າເຮົາມີລົດຄັນໜຶ່ງຊີ້ນະ ລົດເກົ່າກໍຢ່າ ຖ້າເຮົາລ້າງຕະຫຼອດມັນກໍງາມເນາະ. ເຖິງວ່າມັນຈະເກົ່າ ຖ້າເຮົາລ້າງ ເຮົາອະນາໄມຕະຫຼອດມັນກໍງາມ. ແຕ່ຖ້າລົດໃໝ່ລ້າງມັນກໍແຮ່ງໃໝ່ອີກ ຖ້າລົດໃໝ່ບໍ່ລ້າງກໍເປັນລົດເກົ່າ ນີ້ປະມານນັ້ນທຸກຄົນ. ເອົາມາສົມທຽບໃຫ້ບັນດາທ່ານໄດ້ເຫັນ ໄດ້ຊົມ ໄດ້ຮູ້ ເຂົ້າໃຈຄວາມໝາຍ. ທາງນັ້ນເຂົາເຈົ້າເຮັດເບິ່ງບໍ່ ຖົມດິນຖົມດອນ ຖົມທໍ່ລະບາຍນ້ຳ ແປງໝົດແລ້ວເດ້. ນາຍທຶນທີ່ເຂົາເຮັດສ້າງລະ ນາຍທຶນເຂົາສ້າງແລ້ວ. ເອົາ ຍາວຍືດສົມຄວນລະເນາະ. ໃຈທຸກທ່ານທີ່ຮັບຊົມຄລິບຂອງເຮົາທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເນາະ ວ່າເຮົາຈະຖ່າຍໃສ່ອັບເດດຫຍັງໃຫ້ບັນດາທ່ານໄດ້ເບິ່ງໄດ້ຊົມນະ. ລໍຮັບຊົມໃນຄລິບຖັດໄປ. ຄລິບນີ້ຂໍຈົບໄວ້ພຽງສ່ຳນີ້. ທັກທາຍທຸກທ່ານກໍຍາວຍືດພໍສົມຄວນແລ້ວເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ. ຮອດເຂດດົງນາໂຊກແລ້ວນີ້ນະ ໄປທາງໜ້າຈະເຂດຄົນຈີນລະ.